ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນເດີຈ້າ. ມື້ນີ້ອົນກະຊິມາເຮັດກັບເຂົ້າພີ່ນ້ອງ ຫຼັງຈາກທີ່ໄປຫາເຫັດມາເນາະພີ່ນ້ອງ. ເຫັດມາແລ້ວກະເຫັດມັນໄດ້ບໍ່ຫຼາຍພີ່ນ້ອງເອີຍ ໜ້ອຍບໍ່ຫຼາຍ ອົນກະເລີຍຊິມາທຳອັນນະ ປີ້ງເດີພີ່ນ້ອງເດີ ປີ້ງປົ່ນພີ່ນ້ອງ ຫອມໆ ເຫັດລະໂງກພີ່ນ້ອງ. ອົນຢ້ານມັນຕິດຕາໜ່າງພີ່ນ້ອງ ອົນກະເລີຍເອົາອັນໄມ້ມາກາດພີ່ນ້ອງ ເອົາໄມ້ມາກາດກະວ່າຍັງຊິຕິດຢູ່ ຕິດຢູ່ໄດ໋ນີ້. ອັນນີ້ໄດ້ເຫັດກະແປ້ງມາດອກໜຶ່ງພີ່ນ້ອງ ອົນກະເລີຍປີ້ງເນາະພີ່ນ້ອງເນາະ. ອັນນີ້ກະເສດເຫັດລະໂງກເນາະພີ່ນ້ອງນີ້ ເຫັນບໍ່? ໂອ້ຍ ຕົກເຫ່ຍໝົດ ມັນຕິດພີ່ນ້ອງເອີຍ. ໄດ້ບໍ່ຫຼາຍພີ່ນ້ອງ ອົນກະເລີຍເອົາມາປີ້ງປົ່ນເອົາ ປົ່ນເຫັດລະໂງກພີ່ນ້ອງ ແຈ່ວ ປີ້ງເຫັດແລ້ວກະຈຶ່ງມາປີ້ງໝາກເຜັດ ຫອມແດງເນາະ ແຈ່ວປົ່ນພີ່ນ້ອງ. ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນ. ຊິພິກເຫັດກ່ອນພີ່ນ້ອງ. ມັນຢາກຕິດພີ່ນ້ອງ ມັນຢາກຕິດອັນເຫຼັກປີ້ງນະ ເຫັດ ໂຕນີ້ຄືຊິບໍ່ໄດ້ລະພີ່ນ້ອງເອີຍ ມັນຕິດເຫຼັກປີ້ງ. ຫອມໆ ເດີພີ່ນ້ອງ ຫອມໆ ປີ້ງໃຫ້ມັນແຫ້ງ ແລ້ວເຮົາຊິມາແຈ່ວພີ່ນ້ອງ. ຊຸມເຈົ້າເບິ່ງຊ່ວຍຂ້ອຍເດີ ອອໂຕ້ເດີ ມາເບິ່ງຊິລົງຕຽງໄດ້ຂຶ້ນເອງເດີພີ່ນ້ອງເອີຍ. ໂອ້ໂຫ ຫງາຍຫຼັງມັນ ຫງາຍຫຼັງ ເຮັດຈັ່ງໃດລະຫະ ຮະ ຕ້ອງບໍ່ໄດ້ຢ້ານຕົກເລີຍເນາະ ມື້ນີ້ເນາະ. ປາດໂທ້ ຈະມາດື້ແທ້ອັນນີ້ ຮະ ຄືດື້ແທ້. ເອົ້າ ໄດ້ອີ່ສັງ ປີນຂຶ້ນມາເອົານີ້ ເອົາໄປ ບ້າ ດື້ແທ້ ດື້ໆ ພີ່ນ້ອງເອີຍ ສຸກແລ້ວເຫັດນີ້ກະ. ຍັງໂຕນີ້ພີ່ນ້ອງ ແມ່ຈີດເພິ່ນເຂົ້າປ່າຫາເຫັດຕໍ່ ເພິ່ນໄດ້ດອກໜຶ່ງພີ່ນ້ອງ ແຕ່ວ່າກົ້ນມັນບໍ່ໄດ້ແລ້ວ ມັນເປື່ອຍ. ນີ້ ບໍ່ແມ່ນກິນນ້ຳແລ້ວບໍ່ຫະ ໂຕ. ບັດນີ້ອົນກໍຊິມາທອດໄຂ່ໃຫ້ໂອໂຕ້ພີ່ນ້ອງ. ເອົາເຕົາປີ້ງ ເຮັດຫຍັງເຕົາປີ້ງ? ແມ່ຈີກໍມາແຕ່ຕະຫຼາດເດີພີ່ນ້ອງເດີ. ສະບາຍດີເດີພີ່ນ້ອງ. ໃຫ້ເພິ່ນໄປຕະຫຼາດ. ລົດຂີ່ໄປຂີ່ມາ ເພິ່ນແລ່ນຂະລວຍ ເອົາ ແລ່ນລົດຕົວຫົວນີ້ ແລ່ນລົດຂະລວຍ. ອາໂຕ້ ກິນບໍ່ຂະໜົມນີ້ໂຕ້? ເຄີຍກິນບໍ່ຂະໜົມອັນນີ້? ຮະ? ເຄີຍກິນບໍ່ຢາ? ອາໂຕ້ ອີບຸນກິນ ໄຂ່ ອັນນີ້ລູກ ຊິແຈ່ວເຫັດທອດໄຂ່ໂອໂຕ້ ໃບບຸນ. ແຊບບໍ່ລະ? ຂະໜົມນີ້ລະ ເອີຍ ນີ້ລະ ໄດ້ກິນຂະໜົມບໍ່ລູກ? ໃຫ້ແມ່ຈີດໄປຕະຫຼາດຊື້ໝາກເຜັດດິບ ເຜັດແດງ ແລ້ວກໍໝາກເລັ່ນ ໝາກນາວ ພີ່ນ້ອງ ເຂົ້າປຸ້ນມາໄວ້ຕຳ. ຂະໜົມນີ້ ອາໂຕ້ກິນແລ້ວ ອາໂຕ້ກິນແລ້ວ. ໄປຊື້ຢາຂ້າແມ່ທ້ອງ. ບໍ່ມີໄດ້ປີ້ງຕັບປີ້ງນະ ເຂົາບໍ່ໄດ້ຂາຍ ມີແຕ່ຂົ້ວໝີ່ແທ້ ບໍ່ເຫັນເຂົາລົງມາປີ້ງອີ່ຫຍັງເລີຍ. ເຕັມຄົບໄດ້ຄົບລະວ່ານີ້ ເຂົ້າປຸ້ນໂລໜຶ່ງ ໝາກເຜັດຂຽວນີ້ 10 ພັນ ເຜັດແດງນີ້ 10 ພັນ ໝາກເລັ່ນນີ້ 10 ພັນ ໝາກນາວ 5 ພັນ. ຫອມແດງນີ້ ຫອມແດງ 10 ພັນ. ຄົບ ຄົບ. ຊື້ຂົ້ວໝີ່ບໍ່? ບໍ່ ຊື້ນົມກັບຢາຂ້າແມ່ທ້ອງໃຫ້ເດັກນ້ອຍ. ແຊບບໍ່ລູກ? ນີ້ມັນກິນ. ເອີຍ ມັນແຊບຫຼາຍ ຫຍ້ຳຂະໜາດເລີຍລູກຂ້ອຍ ພີ່ນ້ອງ. ມັນຄືຂະໜົມນີ້ແຫຼະ ກິນ ຄັນມັນບໍ່ກິນ ຄັນບໍ່ຊື້ແບບນີ້ ຂະໜົມບໍ່ລະ? ເອີ ນ້ຳບໍ່ລູກ? ອັນນີ້ຊື້ນົມໃຫ້ໃບບຸນນີ້ 10 ພັນ ລາວບໍ່ມັກກິນເຂົ້າ ເລີຍຊື້ນົມ. ເຮົາລືມຊື້ນົມສົ້ມມາໃຫ້ອອໂຕ້ເນາະ ແມ່ເຖົ້າກໍໄດ້. ໂອ້ຍ ນົມສົ້ມນົມປ່ຽວນະ ມັນກິນເຂົ້າຢູ່ນະ ເອົາໃຫ້ຜູ້ບໍ່ກິນເຂົ້າ. ນັດແຕ່ເພິ່ນກ່ອນ. ນັ້ນລະ ກິນເລີຍ ນົມຫະ ໂຕປິດໆ ໂຕປິດໆ ໂອ້ຍ ໂຕປິດໆ ນີ້ນະ ເຮີ້ຍ ນີ້ນະ ເຮີ້ຍ ຫົວງອນ ຢ່າປົບກັນນະ ໂອ້ຍ ດົມນີ້ນະ ເຮີ້ຍ ຫົວງອນ ຫົວໃຫຍ່ນີ້ນະ ເຮີ້ຍ ປົບຢູ່ບະ ອັນນີ້ກະໄດ້. ຈາມເດີ ບັກເຜັດ. ປົບຢູ່ ເຮົາຢາກດົມນີ້ ປົບຢູ່ນຳກະປົບ ໂອ້ຍ ຫົວງອນຫົວປົ່ງນີ້ນະ ໝາເອີຍ. ແຊບບໍ່ລະ? ແລ້ວເອົາເຫັດ ເອົາຈັ່ງໃດແມ່ເອົານຳນ້ອງໃຫ້ເດີ. ກິນໝົດເລີຍ ອຸດເອີຍ. ໝົດແລ້ວ. ກອບໆໆໆ ມັນຫຍັງ ຫຍ້ຳແປັບດຽວ ຖ້າມັນຫວານມັນກິນ. ຫວານແລ້ວບໍ່ຈັງ ຂອງແພດເອົາໃຫ້ກໍມີຢູ່ເມັດໜຶ່ງ ເມັດໃຫຍ່ ຢາເຂົາໃຫ້ບົດໃຫ້ກິນ ເຮົາບໍ່ໄດ້ບົດ ຄືຊື້ໄປຊື້ ເອົາເດັກນ້ອຍກິນແບບນີ້ ຕາມທ້ອງ. ນັ້ນ. ເລີຍວ່າໄປ ເລີຍຊື້ຢາກັບນົມ ບໍ່ມີອັນນັ້ນ ບໍ່ມີສັບໄກ່ຕັດເດັກ. ເພື່ອປ້ອນອອໂຕ້ຄ່ະ ກົດໃຫ້ ກົດໃຫ້. ນີ້ ປົ່ນເຫັດລະໂງກເຮົາກະແລ້ວຮຽບຮ້ອຍພີ່ນ້ອງ. ຕອນປົ່ນນະ ພໍດີໂອນໂທມາເດີພີ່ນ້ອງເດີ ກະເລີຍລົມສາຍກັບເພິ່ນໄປນຳ ແລ້ວກະປົ່ນເຫັດໄປນຳພີ່ນ້ອງ ກະເລີຍບໍ່ໄດ້ຖ່າຍຕອນເຮັດເນາະພີ່ນ້ອງເນາະ. ກະບໍ່ມີຫຍັງແຫຼະພີ່ນ້ອງ ປົ່ນເຫັດກະຄືຈີ່ຜັກຫອມແດງ ແລ້ວກະໝາກເຜັດ ແລ້ວກະມາຕຳເນາະ ຕຳແລ້ວເຮົາກະຊອຍເຫັດນີ້ມາຕຳອີກ ແລ້ວກະໃສ່ແປ້ງນົວ ໃສ່ປາແດກ ຜູ້ໃດບໍ່ມັກປາແດກກະໃສ່ນ້ຳປາກະໄດ້ພີ່ນ້ອງ ແລ້ວກະຊອຍຫອມໃສ່ ແລ້ວກະຊີມນຳພີ່ນ້ອງເນາະ ຈາງເຄັມກະປຸງເອົາບາດນີ້. ທອດໄຂ່ນ້ອງອອໂຕ້ພີ່ນ້ອງ ແລ້ວກະມີແກງປານຳແດ່ເດີພີ່ນ້ອງເດີ ມີແກງປາ ຫົວປາທີ່ປ້າໝອນເອົາໃຫ້ ຫົວປານິນພີ່ນ້ອງເອີຍ ລາວໃຫ້ ເອົາມາແກງໃສ່ໜໍ່ໄມ້ສົ້ມ ໄມ້ສົ້ມກະມາແຕ່ເຮືອນເພິ່ນຫັ້ນລະ. ກິນຍາມເຊົ້າ ແມ່ຈີດໄປຫາເຫັດກະໄດ້ເຫັດລະໂງກດອກດຽວພີ່ນ້ອງ ແລ້ວກະເຫັດອັນນັ້ນແດ່ ດຽວໂອນຊິຖ່າຍໃຫ້ເບິ່ງເດີພີ່ນ້ອງເດີ ເອົາຈັກໃບ ຈັກເພິ່ນໄດ້ມາ ຫຼາຍເຕີບໃບໄມ້ນະພີ່ນ້ອງ ທີ່ແມ່ຈີດເກັບມາ. ເອົາໃສ່ຈີ່ລໍໄດ້ໃບໄມ້ ຈີ່ລໍໄຕ່ອອກໄດ້ໃບໄມ້. ອັດຈີ່ລໍ ຍັງຈີ່ລໍໄຕ່ອອກແລ້ວວະ. ຈີ່ລໍ ຂ້ອຍຈີ່ລໍກະໄດ້ຫຼາຍໄດ໋ນີ້ນະ ໄດ້ຫຼາຍໂຕໄດ໋ນີ້. ເຫັດຫຍັງອັນນີ້ແມ່? ຮະ ເຫັດກິນນະ. ກິນໄດ້ບໍ່ເຫັດອັນນີ້? ເຫັດໄຂ່ ເຫັດໄດ້ແຫຼະ ກິນຢູ່. ອໍ ເປັນຫຍັງເດ ເຈັບຫຳບໍ່ລະ? ຂ້ອຍຈີ່ລໍກະຫຼາຍໆແມ່ ຕອນແລງແດດອ່ອນໄປຫາເລາະຂຸດແຖວນີ້ພີ່ນ້ອງ. ເຫັນບໍ່ ເຂົາເຈົ້າຫາເຫັດແມ່ ເຫັນບໍ່ ເຂົາຈອດ ເຫັນບໍ່ ຈອດລົດຢູ່ຫັ້ນ ເຂົາຫາ ເຫັນບໍ່ພີ່ນ້ອງ. ເຂົາຈອດລົດ ເຫັນບໍ່ ຫາເຫັດນະ ຫາຫັ້ນເດ. ເຫັດຫຍັງ? ເຫັດເຜາະ ເຫັດລະໂງກ. ເຫັດລະໂງກຫັ້ນແຫຼະ ເລາະຫາເຫັດລະໂງກຫັ້ນແຫຼະ. ເພາະວ່າເອົາໄປໃສ່ກະຕ່າເປັນຫາບ. ອັນນີ້ແຫຼະ ໝູ່ໄປເອົາເປັນກະຕ່າເປັນຫາບ ບັດຖ້າເຮົາໄປ ເພິ່ນບໍ່ໄດ້ໄດ໋. ເອົາ ພີ່ນ້ອງ ຄລິບນີ້ກະຊິລາໄປກ່ອນເດີພີ່ນ້ອງເດີ ພໍ້ກັນ ໂອ້ຍ ພໍ້ກັນຄລິບໜ້າພີ່ນ້ອງ. ໂຕປີດຄືມານັ່ງ ນັ່ງເອງໄດ໋ນີ້ພີ່ນ້ອງ ຂຶ້ນໃສ່ຕັ່ງແລ້ວກະຂຶ້ນໃສ່ໂຕະນີ້. ຫັ້ນເດ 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 ນັ່ງເອງນະ ບໍ່ໄດ້ມີໃຜອັນນັ້ນ. ອ້າວ ໂອ້ໂຫ ໂອ້ ອ້າວ ເປັນຫຍັງອີກລະ? ຫູນີ້ກໍບວມຍັງບໍ່ເຊົາ ຈະເປັນຫຍັງຕອດແໝ່? ມົດແດງພາຍຄຸກ ນີ້ກະລົ້ມເມື່ອວານນີ້ຫະ ລົ້ມ ພະລາດລົ້ມນີ້ຫະ ແດງເລີຍນີ້ ດື້ແຮງໂອໂຕ້ພີ່ນ້ອງ. ເອົາລາແຫຼະພີ່ນ້ອງ ບາຍ ໂຕ້ ບາຍລູກ. ໂອ້ ຢ້ານແຕ່ບໍ່ໄດ້ກິນ ຢາກກິນເຂົ້າບໍ່ລະ? ຫິວແມ່ເອີຍ ຫິວແຮງ.